ເສື້ອເນາະ ແຂນເສື້ອຄູ່ກັບເສື້ອຂອງປ້າຍເຈົ້າສາວເນາະ. ເສື້ອແຂນຍົກ ຟັງໃຫ້ດີເດີ ເສື້ອແຂນຍົກ ອັນນີ້ຄືຈຸດໃຈກາງຂອງແຂນເສື້ອເນາະ ຈຸດໃຈກາງຂອງແຂນເສື້ອ ຂຽນໃສ່ ຈຸດໃຈກາງແຂນເສື້ອ ຂຽນໃສ່ເນາະ. ຕົວນີ້ຄືການຂຽນໃສ່ ຈຸດໃຈກາງຂອງແຂນເສື້ອ. ແຂນຍົກມາດຕະຖານນີ້ລະແມ່ນ 4 ນິ້ວເນາະ 4 ນິ້ວ ແທກລົງມາ 4 ນິ້ວ ແທກລົງມາ 4 ນິ້ວ ເອົາ. 4 ນິ້ວ ແທກ 4 ນິ້ວ ແລ້ວຂີດສາກເນາະ ຂີດສາກ ແທກລົງມາ 4 ນິ້ວອີກ ຂີດສາກ. ຕົວນີ້ຄື 4 ນິ້ວໄປລະ ຂີດຕົວນີ້ມານີ້ ລົງມານີ້ 4 ນິ້ວ ແລ້ວຂີດສາກຈັ່ງຊີ້ລູກ ເຂົ້າໃຈເນາະ ຂີດສາກລູກ ໃຫ້ມັນສະເໝີ ບໍ່ຂຶ້ນກັບລູກແຕ້ມແລ້ວເນາະ. ເອີ ລູກກະແທກນີ້ລົງມາ 4 ນິ້ວ. ອັນນີ້ຍົກເດີ ຍົກສູງສຸດເດີ ສູງສຸດສ່ຳນີ້ແຫຼະ ຄັນສູງກວ່ານີ້ມັນບໍ່ເປັນເບີ.